ເອີ ມັນຍັງບໍ່ທັນເກີດ ຝົນ. ໂອ້ ໝາກພິກງາມແທ້ນີ້. ອັນນີ້ຍັງບໍ່ທັນເກີດ. ຄືປູກຖີ່ແທ້ ໝາກພິກນີ້ນ້ອງຫົວ. ນີ້ມັນກຳລັງຊິອອກ. ເອີ ກຳລັງແຕກອອກ. ຕົ້ມໄດ້ຈັກເທື່ອຊ່ຳນີ້? ອັນນີ້ກໍສອງເທື່ອນັ້ນ. ສອງເທື່ອ. ບໍ່ ອັນ ສອງເທື່ອ ນີ້ສອງ ສອງໝໍ້. ນີ້ກໍປາດອີກ. ເຮັດ ປາດເອົາກ່ອນ ປາດເປັນລາດ ໃຫ້ມັນບາງ. ອໍ ບໍ່ໃຫ້ ໂອເຄ ໃຫ້ມັນບາງ ປາດໃຫ້ມັນບາງ. ດີ ກ່ຽວກັບມົດລູກເນາະ ອັນນີ້ເນາະ. ໂດຍ ມົດລູກອັກເສບບໍ່? ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາຍຄືເກົ່າ ພີ່ນ້ອງເອີຍ. ເອົາ ມື້ນີ້ກໍເຂົ້າມາຢ້ຽມມາຢາມທາງນ້ອງຫົວເພິ່ນເນາະ ພີ່ນ້ອງເອີຍ. ຄືໄດ້ຍິນວ່າເປັນມື້ວັນເກີດຂອງນ້ອງເພິ່ນບໍ່ ມື້ນີ້ເນາະ ພີ່ນ້ອງເອີຍ. ເຂົ້າມາຢ້ຽມມາຖາມໄຖ່ກ່ອນເນາະ ເປັນຈັ່ງໃດເນາະ. ຈັກອີຫຍັງບາດນີ້ ພີ່ນ້ອງເອີຍ. ໂອ້ ໃສ ສະບາຍດີເດີ. ໃສເສົາໄປທາງໃດເບິດເສົາ? ເອົ້າ ມື້ນີ້ວັນເກີດບໍ່ມື້ນີ້ນະ? ວັນເກີດຕິ? ໂດຍ. ຈັກໂມງເປົ່າເຄ້ກ? ປະມານ 7 ໂມງ 5 ໂມງ. 7 ໂມງ. 7 ໂມງ 8 ໂມງ. ຖ້າໝູ່ຄູ່. ອໍ ຖ້າໝູ່ຄູ່. ໂອເຄ ໂອເຄ ດຽວຕາມອອກໄປ. ໂດຍ ໂດຍ. ໂອເຄ ໂອເຄ ດຽວຕາມໄປ. ທາງບ່າວລາຍກະອາດຈະບໍ່ໄດ້ຢູ່ຮ່ວມງານດອກເນາະ ເພາະວ່າມັນຢູ່ໄກເຕີບເນາະ ຄົນລະໝ່ອງ. ອາດຈະບໍ່ໄດ້ຢູ່ເປົ່າເຄ້ກນຳເດີ. ໄດ້ຫຍັງສູ່ເພິ່ນ ສູ່ໝູ່ຄູ່ກິນມາ? ເສຊວນ. ເສຊວນ. ອັນນ້ອງຫົວ ອ້າຍຢາກຖາມວ່າ ຫວ່ານທີ່ວ່າທາງພໍ່ເພິ່ນຝາກມາກ່ຽວກັບມົດລູກມົດຫຍັງ ຈະປູກໄວ້ຢູ່ບໍ່? ໂດຍ. ມັນເປັນຫົວແລ້ວບໍ່ຊ່ຳນີ້ເນາະ? ແບບ ກັນກະອາກີ ອາກີ ປົວມືງວຍ ອາກີກັນມົດລູກ. ມີ ຍັງມີເຫຼືອຢູ່ບໍ່ແມ່? ຍັງມີຢູ່ເນາະ. ບໍ່ ໂຕທີ່ບໍ່ ຍັງທັນໄດ້ປູກນະ ຍັງບໍ່? ເຈົ້າກໍກິນຢູ່ບໍ່? ຍັງເຫຼືອຫຼາຍບໍ່? ອໍ ຄັນຫຼາຍແລ້ວ ເຮົາຢາກຂໍແບ່ງໄປໃຫ້ທາງນ້ອງຫຼອກແຄເພິ່ນນຳຫັ້ນນະ ເພິ່ນວ່າເພິ່ນເປັນຫັ້ນນະ. ທາງພໍ່ລາວວ່ານຳນ້ອງຫົວໜ້າຈະເຫຼືອຢູ່ເພິ່ນນະ. ໂຕທີ່ຍັງບໍ່ໄດ້ປູກນະ ຍັງເຫຼືອຢູ່ເນາະ. ໂອເຄ ຄັນເຫຼືອນະ ແບ່ງມາໃຫ້ເຮົາແດ່ເດີ. ໂອເຄ ໃຊ້ໂຕປູກງາມບໍ່? ໂຕປູກແລ້ວ ຢ້ານມັນຍັງບໍ່ທັນອັນນັ້ນ ຍັງບໍ່ທັນເກີດມັ້ງເນາະ. ແມ່ນ ເພາະວ່າມັນ ເພາະມັນຍັງບໍ່ທັນເກີດ. ຝົນ ໂອ້ ໝາກພິກງາມແທ້ນີ້. ອັນນີ້ຍັງບໍ່ທັນເກີດ. ຄືປູກຖີ່ແທ້ ໝາກພິກນີ້ນ້ອງຫົວ. ນີ້ມັນກຳລັງຊິອອກ. ເອີ ກຳລັງແຕກອອກ. ບໍ່ ຕົ້ນພິກນີ້ຄືປູກຖີ່ແທ້ ຍັງຊິດົກອອກຢູ່ບໍ່ ຫຼືແນວໃດ ປູກ ບໍ່ຮູ້ນຳແມ່. ຖີ່ໂພດເນາະ. ໃຜຢູ່ໃນຕາລາງເຮືອນຄືຫຼາຍແທ້? ອັນຄົນໃນບ້ານນີ້ລະ ອັນພໍ່ເຖົ້າ ແລ້ວກະອັນຄົນຢູ່ໃນບ້ານນັ້ນ ຄົນບ້ານດົງ ບ້ານດົງນ້ອຍ. ເພິ່ນມາຫຼິ້ນນຳບໍ່? ແມ່ນ ເພິ່ນມາວຽກ ແລ້ວກໍເລີຍແວະມາຫຼິ້ນ. ຄືວ່າລາວວ່າເມົາແລ້ວ ມີຄົນຕາຍຢູ່ໃນບ້ານລາວວ່າ. ແມ່ນ ຄົນເສຍຢູ່ໃນຫັ້ນ ແຕ່ເຂົາໄປຝັງແລ້ວ. ໂອ້ ຢູ່ພີ້ເພິ່ນຝັງເນາະ. ແມ່ນ. ເຮືອນຫຼັງນີ້ບໍ່? ບໍ່ ພຸ້ນ ເຂົາໄປໃນ ໃນພຸ້ນ. ໂອ້ ລາວບໍ່ກິນ ລາວວ່າກິນແຕ່ຄອລລາເຈນ ລາວວ່າ. ເອົາ ພວກທີມງານເຂົາບໍ່ມາເອົາ. ໜ້າຈະບໍ່ໄດ້ເຂົ້າມາ. ຈ ຈົ້າບໍ່ໄດ້ບອກເພິ່ນບໍ່ຊະ? ບອກເບິດແລ້ວ. ບອກເບິດແລ້ວ. ໂດຍ. ບໍ່ຈັນ ລຸງເຮີມກັບ ອ້າຍກະຜູ້ດຽວກໍບໍ່ກ້າຢູ່ຄືກັນລະ ອ້າຍກະ ໝູ່ເມືອເບິດລະ. ເອົາ ມີແຕ່ສຸກສັນວັນເກີດເດີ. ໂດຍ. ສຸກສັນວັນເກີດລ່ວງໜ້າເນາະ. ໂດຍ. ຂໍໃຫ້ຢູ່ດີມີແຮງ. ໂດຍ. ເຮັງໆ ປັງໆ ບັດນີ້. ທີມງານບໍ່ມາກໍບໍ່ມ່ວນແຫຼະ. ທີມງານບໍ່ມາກໍບໍ່ມ່ວນ. ແມ່ນ. ວ່ານະ ມາກະ ເພິ່ນກໍໜ້າຈະມາຊ່ວງແລງໆ ຊ່ຳນີ້ລະມັ້ງ ແຕ່ວ່າຢູ່ເປົ່າກົງເປົ່າເຄັກນຳ ໜ້າຈະບໍ່ໄດ້ຢູ່ເນາະ. ອັນນີ້ບໍ່ແມ່? ເພິ່ນເຮັດແນວໃດກິນນີ້ນະ? ເພິ່ນຕົ້ມບໍ່? ຕົ້ມສອງໝໍ້. ໂດຍ ອັນນີ້ກະໃຊ້ຝາຕັດ. ອໍ. ຜາດເອົາເປັນ ຕົ້ມແລ້ວຈັກເທື່ອຊ່ຳນີ້? ອັນນີ້ກໍສອງເທື່ອນັ້ນ. ສອງເທື່ອ. ບໍ່. ອັນ ສອງເທື່ອ ນີ້ສອງ ສອງໝໍ້. ນີ້ກໍປາດອີກ. ເຮັດສອງເທື່ອ. ປາດເອົາກ່ອນ ປາດເປັນ ໃຫ້ມັນບາງ. ອໍ ບໍ່ໃຫ້ ໂອເຄ ໃຫ້ມັນບາງ ປາດໃຫ້ມັນບາງ. ດີ ກ່ຽວກັບມົດລູກເນາະນີ້ເນາະ. ໂດຍ ມົດລູກອັກເສບບໍ່? ໂດຍ. ປາກມົດລູກອັກເສບເນາະ. ໂດຍ. ແມ່ກໍດີຫັ້ນແຫຼະ. ດີ ເຈົ້າດີເນາະ. ໂດຍ. ແມ່ນໄດ໋ ໜ້າລາວແດງໆ ດຽວນີ້ພີ່ນ້ອງເອີຍ ແຕ່ກີ້ລາວເຫຼືອງໄດ໋. ໂອ້ ໜ້າແດງໂຮນໆ ບັດນີ້ເນາະ. ເອົາ ດີແລ້ວເນາະ. ແມ່ກໍດີນອນກໍພໍ. ໂດຍ. ເປັນໄຂ້ນະເຊົາແລ້ວເນາະ. ໂດຍ. ໄດ້ລູກສາວໂທມາຢູ່ບໍ່? ມັນບໍ່ໄດ້ໂທມາ ມາເວົ້າວ່າເອົາເງິນເດືອນກໍຈະເມືອ. ອໍ ເອົາເງິນເດືອນ ເດືອນນີ້ແລ້ວກໍຊິກັບ. ໂດຍ ຊິກັບບ້ານ. ຊິກັບມື້ໃດລະ? ຈັກ. ເງິນເດືອນອອກມື້ໃດ? ວັນທີ 15 ບໍ່? ວັນທີ 15 ມາບໍ່ທັນສົງການແລ້ວນີ້ເນາະ. ນັ້ນແຫຼະ ບໍ່ໄດ້ເຮັດນັ້ນແຫຼະ. ຄືວ່າທາງນ້ອງຈັນກໍຄືຈັ່ງວ່າລາວເປັນຫຍັງກ່ຽວ? ເປັນໜິວ. ເປັນໜິວບໍ່? ເປັນອັກເສບໝາກໄຂ່ຫຼັງ. ໄດ້ເຂົ້າໄປກວດ. ໂອ້. ນັ້ນເຂົາກໍເຮັດວຽກໜັກ. ເປັນໜິວໝາກໄຂ່ຫຼັງ. ແມ່ນ ໃນກະມືອີກ. ເຈັບເດ້ເນາະ ຕ້ອງໄດ້ຜ່າຕັດເດ້ນີ້ເນາະ. ຫຼືວ່າ ໜ້າໄດ້ຍິນພໍ່ລາວວ່າ ພໍ່ລາວສາມາດຮັກສາໃຫ້ໄດ້ລາວວ່າ. ເອົາ ດຽວຊິເອົາໄປໃຫ້ທາງນ້ອງດອກແຄເພິ່ນລອງຕົ້ມເບິ່ງພີ່ນ້ອງເອີຍ. ເພິ່ນກະ ໝໍ້ໜຶ່ງຫັ້ນແຫຼະ. ໂຕນີ້ກໍໝໍ້ໜຶ່ງ ໂຕນີ້ກໍໝໍ້ໜຶ່ງ. ໝໍ້ໜຶ່ງນີ້ຕົ້ມໄດ້ຈັກເທື່ອ? ອັນໜຶ່ງນີ້ຕົ້ມໄດ້ແຕ່ເທື່ອດຽວບໍ່? ໂດຍ. ຕົ້ມແບບດິບໆເລີຍບໍ່ແມ່? ໂດຍ. ໂດຍ ໂດຍ ໂດຍ. ມັນອອກນ້ຳມັນກໍຕິດ. ໂດຍ. ຂົມບໍ່? ບໍ່ໄດ້ຂົມປານໃດ. ແຕ່ວ່າຂົມຢູ່ເນາະ. ໂດຍ. ນີ້ດຽວມື້ອື່ນຊິເອົາໄປໃຫ້ທາງນ້ອງດອກແຄເພິ່ນ ພີ່ນ້ອງເອີຍ. ເພິ່ນກະເຈັບທ້ອງກ່ຽວກັບມົດລູກຄືກັນ. ໂດຍ ໂດຍ. ທາງບໍ່ໄລກໍບໍ່ຈັກຄວາມເວົ້າ ບໍ່ຈັກຄວາມວ່າ ຈັກຊິວ່າຈັ່ງໃດກ່ຽວກັບໂລກຂອງຜູ້ຍິງ ພີ່ນ້ອງເອີຍ ບໍ່ຮູ້. ນີ້ແຕ່ວ່າພໍ່ລາວໂທມາມື້ນັ້ນ ລາວວ່ານຳນ້ອງຫົວນະ ເຫັນລາວປູກໄວ້ຢູ່ເພິ່ນນະ. ແຕ່ກ່ອນແມ່ປູກແລ້ວປູກຢ່າງນັ້ນ ມັນບໍ່ໄດ້ອອກໃບ. ຍາມນີ້ ນີ້ມັນຍັງບໍ່ທັນອັນນັ້ນດອກເນາະ. ຍາມນີ້ອອກກໍຍັງບໍ່ເປັນຫົວດອກ ພຸ້ນແຫຼະ ເຂົ້າຂຶ້ນເລົ້າພຸ້ນແຫຼະເນາະ. ຍາມກໍສັກໃຫ້. ໂດຍ. ອັນນີ້ກໍແມ່ໄວ້ຢູ່ຕົ້ມ. ໂດຍ. ແຕ່ວ່າຍັງເຫຼືອຢູ່ບໍ່ຂອງເຈົ້ານະ? ເຫຼືອຢູ່. ເຫຼືອຢູ່ເນາະ. ໂດຍ. ດຽວ ແມ່ກໍຊ່ຳນີ້ແຫຼະ. ໂອເຄ ແບ່ງກັນໄປກິນລອງເບິ່ງພີ່ນ້ອງເອີຍ. ທາງພໍ່ລາວຝາກມາໃຫ້ ບໍ່ຮູ້ວ່ານຳນ້ອງບຸດນີ້ຍັງມີບໍ່? ບໍ່ຮູ້ຄືກັນ. ເພາະວ່າຕອນນັ້ນບ່າວໄລເອົາມາໃຫ້ກະຫົວບັກໃຫຍ່ໜຶ່ງແຫຼະ. ອັນນີ້ມັນເປັນຫົວໃຫຍ່ໆເດ້ນີ້ເນາະ. ບ່າວໄລເອົາມາໃຫ້ຕອນນັ້ນກໍຫົວບັກໃຫຍ່ໜຶ່ງເດ້ພີ່ນ້ອງ. ພໍດີວ່າລົງມາຕັດຜົມ ແລ້ວກໍເລີຍແວະເຂົ້າມາຫາເລີຍ ແວະເຂົ້າມາຫຼິ້ນນຳ ບໍ່ໄດ້ເຂົ້າມາ. ເປັນຈັ່ງໃດເລື່ອງອັນຮ້ານຄົງຮ້ານຄ້າ? ງຽບຊະມ້ອຍຈ້ອຍຈັດ ບໍ່ໄດ້ດອກເນາະ. ຮະ ເປັນຕາຊິໄດ້ຂາຍຢູ່ບໍ່ປີນີ້? ຮະ ເຊົາຂາຍແລ້ວບໍ່ໝາກສາລີ? ບໍ່ ອັນສາລີຂຶ້ນລາຄາ ແລ້ວກະອີກຢ່າງກະຄາວຽກນຳແດ່ຊ່ວງນີ້. ຄາວຽກຫຍັງຫັ້ນນະ? ອັນຊ່ອຍວຽກອັນເພື່ອນ. ໃຊ້ໄມຂ້ອຍຕິດໄວ້ໝ່ອງໃດໄມນະ? ເພື່ອນນັ້ນ. ເພິ່ນຫຍັງເອີ້ນວ່າເຮືອນຍາວ. ເຮືອນອັນນ້າບ່າວຂອງພໍ່ ອັນຫຼານເຂົາຊິເອົາເມືອເມຍ. ອໍ ເອົາເມຍມາເຮືອນ. ເພິ່ນຊິໄປເອົາເມຍມາຢູ່ພີ້ເນາະ. ແມ່ນ. ໝາກສາລີກໍບໍ່ໄດ້ຂາຍແລ້ວດຽວນີ້ເນາະ. ກະສອບລະເທົ່າໃດ ຄືວ່າມັນຂຶ້ນ? 200,000 230,000 ບໍ? 230,000. ປົກກະຕິຊື້ 200,000 ເທົ່າໃດ? ປົກກະຕິອັນຍັງບໍ່ທັນໄດ້ຂຶ້ນລາຄາ 170,000 180,000. 170,000 180,000. ແມ່ນ. ສາລີມັນເລີ່ມເບິດແລ້ວເດ້. ແມ່ນ. ເຮົາກໍຂາຍເພີ່ມຂຶ້ນ ເຮົາກໍ ເພີ່ມຂຶ້ນ ສອງໝາກ 20,000 ເຂົາກໍບໍ່ຊື້ແຖວນີ້. ສອງໝາກ 20,000 ນະ ເຂົາບໍ່ຊື້. ບໍ່. ເຈົ້າຂາຍປົກກະຕິສອງໝາກຈັກພັນ? 10,000. ເຈົ້າກໍຂາຍ 15. 15 ກໍເຂົາບໍ່ຊື້ດອກ. ລອງເບິ່ງລະບໍ່? ເຂົາຂາຍ 10,000 ຄັນເຮົາຂາຍ. ຈັກຈັ່ນຮ້ອງນະພີ່ນ້ອງເອີຍ. ຢູ່ພີ້ມີຈັກຈັ່ນຢູ່ບໍ່? ມີ. ຮະ? ມີ. ໄປຕິດຢູ່ທາງໃດ? ພຸ້ນ ແຖວແຄມນ້ຳເຊຫັ້ນ. ຫຼາຍບໍ່? ຫຼາຍຢູ່ ແຕ່ບໍ່ໄດ້ໄປຕິດ. ນ້ອງຊາຍເຈົ້າຊ່ວງຊິໄປແທ້ ບໍ່ໄດ້ໄປບໍ່? ບໍ່ ລ້ຽງງົວ. ລ້ຽງງົວ. ໂດຍ. ຄັນມີຄົນຂາຍຈັກຈັ່ນ ຊື້ໄວ້ໃຫ້ແດ່ເດີ. ໂດຍ. ມີເດ້ ມີຢູ່ບໍ່? ບໍ່ ບໍ່ເຫັນເຂົາຂາຍ. ຢາກກິນຈັກຈັ່ນພີ່ນ້ອງເອີຍ ຕຳໃສ່ກັບໝາກມ່ວງ ໂອ້ ແຊບເດ້. ເຈົ້າຕອນນັ້ນກໍເຫຼືອງ ຕອນນັ້ນກໍເນາະ. ເຫຼືອງ. ທາງພໍ່ລາວຝາກຢາຫຍັງມາໃຫ້ຕົ້ມກິນ? ເຈົ້າ ເກົ້າເຄືອຂາວກັບເກົ້າເຄືອແດງ. ເຈົ້າຕົ້ມກິນຢູ່ບໍ່ຄຸມື້ນີ້? ດຽວນີ້ໝົດແລ້ວ. ເບິດລະ? ໂດຍ. ເບິດລະພີ່ນ້ອງ. ເມົາແລ້ວນະ ຄົນຢູ່ໃນຕະລ່າງເຈົ້ານີ້ເນາະ. ຂ້ອຍມາຢູ່ນີ້ ເອົາວ່າ ເມົາແລ້ວກໍມານອນຕູ້ ຍ່າງຊິບໍ່ຖືກທາງແລ້ວ. ມາແຕ່ສົ່ງສະການ. ໂອ້ ສະແດງວ່າມີຄົນຕາຍແລ້ວມື້ນີ້ເນາະ. ໂອ້ ບໍ່ໄດ້ອອກເຊເວັ່ນກ່ອນຊະ ປ່ວຍ. ສອງມື້ແລ້ວ. ສອງມື້ແລ້ວບໍ່? ຢ້ານເດ້ພີ່ນ້ອງ ຢ້ານລັດຜີລັດທາງ. ບອກໃຜແດ່ ໝູ່ຄູ່ຫຼາຍຄົນຢູ່ບໍ່? ໂດຍ ຫຼາຍຢູ່ ແຕ່ຢ້ານເຂົາເຈົ້າບໍ່ໄປ ຢ້ານເຂົາເຈົ້າຄາວຽກ. ໝູ່ຄູ່ໃນບ້ານນີ້ແຫຼະ. ເປັນຄັ້ງແລກບໍ່ທີ່ເຮັດນີ້? ແມ່ນ. ຄົບຮອບຈັກປີ? 19 ປີ. 19 ປີ. ໂດຍ. ເນາະ ທາງບ່າວໄລເຄີຍຖາມນ້ອງເພິ່ນຢູ່ຕອນນະວ່າ ເດືອນ 4 ວັນທີ 7 ວັນທີ 7 ເນາະ. ຕອນທີ່ວ່າເຂົ້າມາຫານ້ອງເພິ່ນແລກໆນະເນາະ ພີ່ນ້ອງເອີຍ ເດືອນ 4 ວັນທີ 7 ພີ່ນ້ອງ. ບ່າວໄລກໍຈົນລືມໄປແລ້ວພີ່ນ້ອງ. ມື້ນີ້ເປັນວັນເກີດຂອງນ້ອງເພິ່ນພີ່ນ້ອງເອີຍ. ເຫັນທາງບ່າວຈັນເພິ່ນສົ່ງເຂົ້າກຸ່ມຫັ້ນແຫຼະພີ່ນ້ອງເອີຍ ກຸ່ມຂອງທີມງານນີ້ແຫຼະ ກໍເລີຍເຂົ້າໄປເບິ່ງວ່າມື້ນີ້ເປັນວັນເກີດຂອງນ້ອງຫົວເພິ່ນເດີວ່າ ມາຮ່ວມແດ່ເດີວ່າ ຊິໄຫ້ຊິຮ້ອງແລ້ວນີ້ ບໍ່ມີຜູ້ມາຮ່ວມງານວ່າ. ສະແດງວ່າແຕ່ກີ້ກໍຍັງບໍ່ເຄີຍຈັດຈັກເທື່ອເນາະ. ບໍ່. ປີນີ້ຄິດຈັ່ງໃດຄືຈັ່ງຢາກຈັດ? ຮະ? ຄິດວ່າ ຮະ? ບໍ່ຮູ້. ຈັດລອງເບິ່ງເນາະ. ໂດຍ. ອີຫຍັງມັນຊິດີຂຶ້ນເນາະ. ໂດຍ. ມາຫົວຢູ່ພີ້ ມາຫົວນະ. 7 ໂມງ ພໍ່ນ້ອຍ 7 ໂມງ. ບໍ່ເຫັນບໍ່ມາຫົວນີ້? ຮະ ຕ້ອງດົກ. ອີຫຍັງ? ລາວວ່າຫຍັງ? ຖາມສາວຄູ. ໂອ້ ເພິ່ນມາຮ່ວມງານບໍ່ນີ້ນະ? ບໍ່ ເຂົາມາແຕ່ໂຮງໝໍ ມາແຕ່ຢ້ຽມພີ່ນ້ອງ. ມາແຕ່ໂຮງໝໍ. ແມ່ນ 7 ໂມງຈັ່ງໄດ້ມາ ມາຮ່ວມງານ. ເອົາ ຟັງເບິ່ງເນາະ ດຽວເມືອຫາອາບນ້ຳອາບໃນກ່ອນພີ່ນ້ອງເອີຍ. ຄັນວ່າທາງໝູ່ຄູ່ມາກະຊິມາຮ່ວມງານນຳເນາະ. ໂດຍ ຄັນໝູ່ຄູ່ບໍ່ມາກະມີແຕ່ອວຍພອນລ່ວງໜ້າເນາະ. ໂດຍ ສຸກສັນວັນເກີດຄົບຮອບ ໂດຍ 19 ປີພີ່ນ້ອງເອີຍ. ເອົາ ບໍ່ມີຄູ່ກໍຂໍໃຫ້ມີຄູ່ມີຄີງເດີບັດນີ້. ໂດຍ ມັນໄປໄດ້ ໄປເລີຍ ໄປເລີຍ ມາໄປເລີຍ ມັນໄປໄດ້ ໄດ້ເລີຍເນາະ ໄດ້ເລີຍເຫລອ? ເມົາແລ້ວກໍຍັງບໍ່ເມືອຢູ່ເນາະ ຄ່ຳແລ້ວກໍ ອາຈານລາວມາ. ອາຈານລາວບໍ່? ໂດຍ ອາຈານລາວກັບບ່າວບຸນບໍ່? ແລ້ວຖືເຄ້ກມານຳບໍ່ຈັກ. ໂອ້ ມາງານວັນເກີດບໍ່ຈັກ ເປົ່າເຄ້ກໃຫ້ເດ້ນີ້. ຢູ່ພີ້ ຢູ່ສວນພີ້. ໂອ້ ບໍ່ເຫັນບໍ່? ມາງານວັນເກີດບໍ່ອາຈານ? ສະບາຍດີ. ໂດຍ ສະບາຍດີ ສະບາຍດີ. ຢູ່ກ່ອນ ຢູ່ເກນເຊສວນ ແລ້ວກໍຂໍຜູກແຂນກ່ອນ. ຜູກແຂນ. ກິນເຂົ້າ. ຈັກໂມງ ຈັກໂມງເປົ່າແຂນ? 7 ໂມງ. ບໍ່ມີເງິນຜູກແຂນເດ້. ຊິຮອດ ບໍ່ມີກໍຢ່າຜູກ. ໃຊ່ 6 ໂມງ. 6 ໂມງປາຍແຫຼະ. ມີແຕ່ຊິອອກກ່ອນແລ້ວຂ້ອຍ. ເອົາ ຢູ່ເປົ່າເຄ້ກກ່ອນຕິ. ເນາະ ເປົ່າເຄ້ກ ຂ້ອຍຊື້ເຄ້ກມານະ. ຢູ່ກ່ອນ. ຊື້ເຄ້ກມາບໍ່? ແມ່ນ. ຖ້າໝູ່ຄູ່ຍັງບໍ່ທັນມາ. ເປົ່າ ກ່ອນໂລດແຫຼະ. ເຮົາເປົ່າ ເຮົາເປົ່າກ່ອນ. ແມ່ນ ເຈົ້າກໍເປົ່າກ່ອນໄປແຫຼະ ໝູ່ຄູ່ມາຕາມຫຼັງຈັ່ງວ່າກັນ ຈະຜູກແຂນຕາມຫຼັງ. ໂດຍ ເນາະ ວ່າຫຼາຍ. ໂດຍ ໂດຍ. ຄັ້ງແລກໃນຊີວິດບໍ່ເປົ່າເຄ້ກ? ໂດຍ. ຄັ້ງແລກເລີຍເດ້ເນາະ. ຄັກໆໆ ໄລ່ມາແຕ່ເຫິງແລ້ວ. ຫາຊິມານີ້ ມາກັບເບົາຕູນເບົາຫຍັງເພິ່ນ ແຕ່ວ່າມາແຫຼະ ຄົນເພິ່ນກິນເຫຼົ້າກິນຫຍັງຢູ່ນີ້ ແລ້ວກໍເລີຍບໍ່ຈັກຄວາມຖ່າຍ ກໍເລີຍເມືອ ອອກເມືອກ່ອນ. ໂດຍ. ລຸງເຮີມບໍ່? ລຸງເຮີມ ລຸງເຮີມກໍມາ. ໂດຍ. ຮ້ອນນະດີເນາະ. ຮ້ອນນະ. ໂອ້ໂຫ ພີ່ນ້ອງເອີຍ ເອົາ ຄຸຍກັບນ້ອງ. ໂດຍ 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 ໂດຍ. ອ່ະ ອອກກ່ອນພີ່ນ້ອງເອີຍ ເນາະ. ອ່ະ ໂອເຄຊະເນາະ ມີແຕ່ທາງວາໄລກໍຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ສຸກສັນວັນເກີດເດີນ້ອງເດີ. ໂດຍ ຂອບໃຈຫຼາຍໆ. ຂໍໃຫ້ຢູ່ດີມີແຮງເນາະ. ໂດຍ. ຄິດສິ່ງໃດກະໃຫ້ໄດ້ສົມຄວາມມຸ່ງມາດປາດຖະໜາໄດ້ບັດນີ້. ໂດຍ. ຄິດຢາກໄດ້ຫຍັງຕອນນີ້? ຢາກໄດ້ຮ້ານຄ້າ. ຢາກໄດ້ຮ້ານຄ້າ. ໂດຍ. ເອົາ ກໍຂໍໃຫ້ອັນຄວາມຝັນເປັນຈິງເດີນ້ອງເດີ. ໂດຍ. ໂດຍ. ໂອເຄຊະເນາະ ມີແຕ່ວ່າທາງອ້າຍກັບກ່ອນເດີຊະເດີ. ຢູ່ກິນເຊຊວນກ່ອນ. ຢູ່ກິນເຊຊວນກ່ອນ. ໂດຍ. ຈັກໂມງຊິເຮັດນະ? ຈັກໜ້ອຍຖ້າສາວຄູອັນເອົາມາໝໍ້ແດງກ່ອນ. ໂດຍ ໂດຍ. ເອົາ ໂອເຄຊະເນາະ ພໍດີວ່າທາງລຸງເຮີມອີ່ຫຍັງກໍເຂົ້າມາຢູ່ເນາະ. ໂດຍ. ມີໝູ່ອອກພ້ອມກັນຢູ່ພີ່ນ້ອງເອີຍ. ເອົາໄລກໍຊິຢູ່ເບິ່ງກ່ອນຊະພີ່ນ້ອງເອີຍເນາະ. ໄປ ສະບາຍດີເດີນ້ອງເດີ. ສະບາຍດີ. ໂດຍ ໄປພີ່ນ້ອງເອີຍ.